ມາພົບກັນອີກແລ້ວເນາະ ກັບນາ Start Your Dream. ສຳລັບວິດີໂອນີ້ນາຈະມາສອນກ່ຽວກັບການລຶບພາບພື້ນຫຼັງອອກຈາກຮູບຂອງທ່ານງ່າຍໆດ້ວຍໂທລະສັບມືຖືເນາະ, ເຊິ່ງຈະມີວິທີການແນວໃດນັ້ນ ເຮົາໄປເບິ່ງພ້ອມໆກັນເລີຍ. ສຳລັບການລຶບພາບພື້ນຫຼັງອອກຈາກຮູບຂອງເຮົາເນາະ ສາມາດເຮັດໄດ້ດ້ວຍຫຼາຍວິທີ, ບໍ່ວ່າຈະເປັນການນຳໃຊ້ແອັບພລິເຄຊັນເນາະ ຢູ່ເທິງມືຖື ຫຼືວ່າການເຂົ້າຜ່ານເວັບໄຊເນາະ, ເພາະວ່າມັນຈະມີບາງເວັບໄຊເນາະ ທີ່ວ່າໃຫ້ບໍລິການໃນໂຕນີ້, ບໍລິການລຶບຮູບໃຫ້ເປັນຮູບ .png ເນາະ ແບບນີ້ເປັນຕົ້ນ. ເຊິ່ງວ່າໃນຄລິບນີ້ເນາະ ນາຈະພາທຸກທ່ານໄປລຶບຮູບພາບພື້ນຫຼັງເນາະ ອອກຈາກຮູບຂອງທ່ານ ໂດຍນຳໃຊ້ເວັບໄຊໜຶ່ງເນາະ, ເຊິ່ງວ່າເວັບໄຊນີ້ໜ້າສົນໃຈຫຼາຍເນາະ. ເວັບໄຊນີ້ສາມາດລຶບຮູບພື້ນຫຼັງເນາະ ຫຼືວ່າລຶບພາບພື້ນຫຼັງຂອງທ່ານອອກງ່າຍໆເນາະ ພາຍໃນ 5 ວິນາທີເນາະ. ຟັງແລ້ວໜ້າສົນໃຈແມ່ນບໍ່? ເພາະວ່າເວລາເຮົາລຶບຮູບພື້ນຫຼັງເນາະ ຫຼືວ່າລຶບພາບພື້ນຫຼັງໃນຮູບຂອງເຮົານັ້ນ ໂດຍໃຊ້ແອັບ ຮູ້ສຶກວ່າມັນຈະຢາກໃຊ້ເວລາຂ້ອນຂ້າງດົນເນາະ, ແຕ່ວ່າເວັບໄຊນີ້ສາມາດລຶບໄດ້ພາຍໃນ 5 ວິນາທີແທ້ໆເນາະ. ດຽວເຮົາໄປເບິ່ງກັນເລີຍວ່າແມ່ນເວັບໄຊຫຍັງ. ກ່ອນອື່ນແມ່ນໃຫ້ທ່ານເຂົ້າໄປເວັບບຣາວເຊີຂອງທ່ານເລີຍເນາະ. ສຳລັບຜູ້ທີ່ໃຊ້ iOS ເນາະ ກໍສາມາດເຂົ້າໄປເວັບບຣາວເຊີຂອງ Safari ໄດ້ເລີຍ. ຫຼັງຈາກນັ້ນໃຫ້ທ່ານເຂົ້າໄປທີ່ເວັບໄຊ www ເນາະ .remove remove ລຶບຫັ້ນເນາະ .remove.bg ເນາະ www.remove.bg ເນາະ ກໍຄືເວັບໄຊທີ່ໃຊ້ໃນການລຶບພາບພື້ນຫຼັງໜ້າຈໍອອກງ່າຍໆເລີຍເນາະ. ຫຼັງຈາກນັ້ນເສີດເລີຍ. ແລະ ນີ້ຈະເປັນໜ້າຕາຂອງເວັບໄຊ Remove BG ເນາະ Remove Background ນັ້ນເອງ. ເຊິ່ງກ່ອນອື່ນເນາະ ທ່ານຈະຕ້ອງໄປເລືອກຮູບເຂົ້າມາ ເພື່ອຈະມາລຶບພາບພື້ນຫຼັງນັ້ນອອກເນາະ, ໂດຍໃຫ້ທ່ານຄລິກໄປທີ່ Select a photo ເນາະ ເພື່ອໄປເລືອກຮູບເລີຍ. ໃນການເລືອກຮູບນີ້ເນາະ ທ່ານສາມາດທີ່ຈະຖ່າຍຮູບໃນຕອນນັ້ນເລີຍເນາະ ຫຼືວ່າທ່ານສາມາດເລືອກຮູບທີ່ທ່ານມີແລ້ວໃນໂທລະສັບຂອງທ່ານເນາະ ຫຼືວ່າທ່ານສາມາດເຂົ້າໄປເລືອກຮູບຢູ່ໃນຄັງຮູບພາບຂອງທ່ານ ຫຼືວ່າແກລເລີຣີຂອງທ່ານທີ່ຢູ່ໃນມືຖືຂອງທ່ານໄດ້ເລີຍ. ເຊິ່ງໃນຕອນນີ້ນາຈະຂໍເລືອກຮູບທີ່ນາມີໄວ້ຢູ່ໃນໂທລະສັບແລ້ວເນາະ ໂດຍຄລິກໄປທີ່ຄັງຮູບພາບ. ນາຂໍເລືອກຮູບກ່ອນເນາະ. ນາຈະຂໍໃຊ້ຮູບໃສ່ແວ່ນຕານີ້ເລີຍເນາະ ເພື່ອຈະເປັນການສາທິດໃຫ້ທ່ານເບິ່ງເນາະ ໃນການລຶບຮູບພາບພື້ນຫຼັງນັ້ນ. ຄລິກເຂົ້າໄປຮູບທີ່ທ່ານຕ້ອງການຢາກລຶບຮູບພາບພື້ນຫຼັງອອກເລີຍ. ລະບົບກຳລັງປະມວນຜົນເນາະ. ເຫັນວ່າແລ້ວແລ້ວເນາະ, ດີບໍ່ດີບໍ່ຮອດ 5 ວິນາທີຊ້ຳເນາະ, ລະບົບມັນກໍໄດ້ລຶບພາບພື້ນຫຼັງຂອງເຮົາອອກມາໄດ້ແລ້ວເນາະ. ນີ້ກໍເປັນຮູບຕົ້ນສະບັບຂອງນາເນາະ ທີ່ນາເລືອກມື້ກີ້ເນາະ, ຮູບໃສ່ແວ່ນຕາໂຕນີ້ ແລະ ນີ້ກໍເປັນຮູບພາບທີ່ທາງເວັບໄຊນີ້ເນາະ ໄດ້ລຶບພາບພື້ນຫຼັງອອກໃຫ້ນາລຽບຮ້ອຍແລ້ວເນາະ. ໂດຍທີ່ວ່າຖ້າວ່າທ່ານໃດມັກແລ້ວເນາະ ວ່າເວັບໄຊນີ້ລຶບອອກລະອຽດແລ້ວ, ທ່ານສາມາດຄລິກປຸ່ມດາວໂຫຼດນີ້ເພື່ອດາວໂຫຼດຮູບນີ້ເກັບໄວ້ໃນມືຖືຂອງທ່ານໄດ້ເລີຍເນາະ. ຫຼືວ່າຖ້າວ່າທ່ານໃດຢາກແກ້ໄຂ, ທ່ານກໍຄລິກເຂົ້າໄປທີ່ປຸ່ມ Edit ເນາະ, ປຸ່ມດ້ານລຸ່ມນີ້ເລີຍ. ນາຈະລອງແກ້ໄຂໃຫ້ເບິ່ງເນາະ ວ່າຈະສາມາດແກ້ໄຂແນວໃດໄດ້ແດ່ເນາະ. ຄລິກເຂົ້າໄປທີ່ປຸ່ມ Edit ເລີຍ. ແລະ ທ່ານຈະເຫັນວ່າຈະມີສອງແທັບເນາະ ທີ່ວ່າແທັບຂອງ Background ເນາະ ແລະ ແທັບຂອງ Erase ແລ້ວກະ Restore ເນາະ. ແທັບຂອງ Background ນີ້ໝາຍເຖິງວ່າມັນຈະໃຫ້ເຫັນຮູບພາບຂອງເຮົາແຫຼະ ວ່າທ່ານສາມາດເລື່ອນເນາະ, ເລື່ອນຊູມອອກຊູມເຂົ້າແບບນີ້ກໍໄດ້ເນາະ. ແລະ ເຮົາມາເບິ່ງແທັບຂອງ Erase and Restore ເລີຍເນາະ. Erase and Restore ນີ້ຈະເຫັນວ່າແທັບ Erase ໝາຍຄວາມວ່າທ່ານສາມາດໃຊ້ເມນູນີ້ເນາະ ເພື່ອລຶບບາງຈຸດອອກເນາະ ທີ່ວ່າທ່ານບໍ່ຕ້ອງການຫັ້ນເນາະ. ໂດຍທ່ານສາມາດປ່ຽນຫົວແປງຂອງທ່ານເນາະ ນີ້ເລີຍ ຮູບວົງມົນຫັ້ນເນາະ. ຫົວແປງກໍຄືຫົວແປງທີ່ທ່ານຈະລຶບເນາະ. ນາຈະລອງລຶບໃຫ້ເບິ່ງເນາະ, ນາຈະລອງລຶບຜົມຂອງນາໃນຈຸດນີ້ອອກເນາະ. ສົມມຸດວ່ານາບໍ່ມັກໃນຈຸດນີ້ເນາະ, ນາຈະລອງລຶບຜົມນີ້ອອກໃຫ້ເບິ່ງເນາະ. ໂອເຄ ແບບນີ້. ຖ້າບໍ່ມັກສ່ວນໃດກໍສາມາດໃຊ້ເມນູ Erase ນີ້ເພື່ອລຶບອອກໄດ້ເລີຍເນາະ. ແລະ ຖ້າທ່ານຢາກກັບຄືນກໍກົດປຸ່ມລູກສອນກັບຄືນນີ້ເລີຍເນາະ, ດ້ານເທິງນີ້. ກັບຄືນແບບນີ້ເນາະ, ຫຼືວ່າທ່ານຈະລຶບໃໝ່ເນາະ ກໍລຶບແບບນີ້ເລີຍ. ແລະ ມາເບິ່ງເມນູຂອງ Restore ເນາະ. Restore ນີ້ໝາຍເຖິງຫຍັງ? Restore ໝາຍເຖິງການເກັບພື້ນທີ່ເນາະ ຫຼືວ່າເກັບຈຸດທີ່ວ່າເຮົາຢາກເອົາຫັ້ນຕື່ມເນາະ. ເຊັ່ນວ່ານາຈະລອງເກັບສ່ວນທີ່ວ່ານາຊິເອົາເນາະ, ບ່ອນຜົມນີ້ຄືນເນາະ. ໂດຍນຳໃຊ້ປຸ່ມ Restore ນີ້ ນາສາມາດປ່ຽນຫົວແປງໄດ້ຄືກັນເລີຍເນາະ, ຫົວແປງໃຫຍ່ ຫົວແປງນ້ອຍແບບນີ້ເນາະ. ແລະ ນາຈະລອງເກັບຈຸດນີ້ເນາະ ທີ່ວ່ານາລຶບອອກໄປນີ້ຄືນເນາະ. ທ່ານຈະເຫັນວ່າເນາະ ອັນນີ້ຈະເປັນເມນູທີ່ວ່າເກັບບາງຈຸດເນາະ ເຂົ້າຕື່ມເນາະ ທີ່ວ່າບ່ອນທີ່ເຮົາຊິເອົານີ້ເນາະ. ຖ້າວ່ານາຢາກເກັບທາງຫຼັງ ນາກໍສາມາດເລື່ອນຫົວແປງນີ້ເນາະ ແລ້ວໄປເກັບຈຸດທີ່ວ່ານາຕ້ອງການຈະເອົານີ້ເນາະ ແບບນີ້. ຖ້າວ່າຢາກກັບຄືນເນາະ ກໍກັບຄືນແບບນີ້ກໍໄດ້ເນາະ. ໂອເຄ ນີ້ກໍຈະເປັນປະມານນີ້ເນາະ. ຮູບທີ່ວ່າທາງເວັບໄຊນີ້ໄດ້ລຶບພາບພື້ນຫຼັງອອກໃຫ້ເຮົາ ກໍຈະເປັນແບບນີ້. ຖ້າວ່າທ່ານໃດເນາະ ມັກແລ້ວເນາະ ຫຼືວ່າແກ້ໄຂຮູບພາບແລ້ວແລ້ວເນາະ, ທ່ານສາມາດທີ່ຈະດາວໂຫຼດຮູບພາບນີ້ໄປເກັບໄວ້ໃນມືຖືຂອງທ່ານໄດ້ເລີຍ ໂດຍໃຫ້ທ່ານຄລິກໄປທີ່ປຸ່ມລູກສອນດ້ານຂວາມືທາງເທິງເນາະ, ຄລິກໄປເລີຍ. ແລ້ວໃຫ້ທ່ານຄລິກໄປທີ່ປຸ່ມ Download Image ໄດ້ເລີຍເນາະ, ດາວໂຫຼດຮູບພາບຕົວນີ້ເລີຍ. ແລ້ວຄລິກປຸ່ມລູກສອນດ້ານລຸ່ມ. ແລ້ວໃຫ້ທ່ານເລື່ອນມາເມນູຂວາມືເນາະ ເພື່ອມາເລືອກເມນູບັນທຶກຮູບພາບຂອງເຮົານີ້ເລີຍເນາະ ທີ່ມີລູກສອນຕົວນີ້ ຫຼືວ່າ Save Image ເນາະ. ໃຫ້ທ່ານຄລິກໄປເລີຍ ເພື່ອເຮົາຈະເຊບຮູບພາບຕົວນີ້ໄປເກັບໄວ້ໃນມືຖືຂອງເຮົາ. ຄລິກເລີຍ. ແທນໆເນາະ. ໄປເບິ່ງແກລເລີຣີຂອງເຮົາເນາະ ວ່າມັນຈະມີຮູບພາບນີ້ແລ້ວບໍ່. ເບິ່ງເລີຍເດີ. ເລື່ອນມາແກລເລີຣີຂອງເຮົາເນາະ. ອັນນີ້ຈະເປັນເນາະ ຮູບພາບທີ່ວ່ານາໄດ້ລຶບມື້ກີ້ນີ້ເນາະ. ເຫັນວ່າມັນບໍ່ມີແບັກກຣາວແລ້ວເນາະ ຮູບຕົວນີ້ແບບນີ້ ຈະເປັນປະມານນີ້ເນາະ. ໂອເຄ ມາຮອດນີ້ ການສາທິດການລຶບພາບພື້ນຫຼັງອອກຈາກຮູບຂອງທ່ານງ່າຍໆ ດ້ວຍໂທລະສັບມືຖື ກໍເບິດລົງແລ້ວເນາະ. ຂອບໃຈທຸກທ່ານທີ່ເບິ່ງວິດີໂອຂອງນາເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.